ະບາຍດີໝູ່ເພື່ອນທຸກຄົນເນາະ. ມື້ນີ້ກະຊິໄປເບິ່ງມະເດື່ອຈຸກເກົ່າທີ່ວ່າເຄີຍໄປຍິງຫັ້ນເນາະ. ມື້ວານນີ້ຝົນຫາກໍຕົກເນາະ. ແດດນີ້ ໂອ້ ຮ້ອນບໍ່ຮ້ອນ ບໍ່ຮູ້ຊິວ່າລະ. ເດີນມາ ໂຕນົກແຊວເຈີສອງສາມໂຕເນາະ ແຕ່ວ່າຍິງສົງບ້າບໍ່ຖືກ ຍິງຖືກແຕ່ໂຕດຽວ. ສ່ວນນີ້ ໂຕນົກນີ້ຫຼາຍຂະໜາດເລີຍເນາະ ສ່ວນນີ້ນະ. ເອົາໄປລອງຍິງ ໄດ້ຍິງຢູ່. ໄປຈຸກເກົ່າຫັ້ນເນາະ ຢູ່ພູພີ້ເລີຍ ພູໃຫຍ່ຫັ້ນເລີຍເນາະ. ອອກແຕ່ບ້ານມານີ້ ໄປຈົນຮອດສຸດພຸ້ນນະ 1 ຊົ່ວໂມງເຕັມເລີຍ. ກ່ອນຈະໄດ້ຄລິບໜຶ່ງບໍ່ແມ່ນງ່າຍເລີຍເນາະ. ນີ້ເນາະ ມີສອງຕົ້ນຢູ່ນຳດຽວຫັ້ນເນາະ. ຍັງຕົ້ນໜຶ່ງຢູ່ເທິງຫັ້ນ. ຕົ້ນນີ້ແມ່ນຕົ້ນຢູ່ລຸ່ມຫັ້ນໜ້ອຍໜຶ່ງ. ເບິ່ງຫອຍນີ້ກະກິນຢູ່ເດີ້. ນີ້ອາດຈະແມ່ນໂຕກະໄນຫັ້ນເນາະ. ໝາກນີ້ພໍດີສຸກ ສຸກຮອດເຄິ່ງຫັ້ນແລ້ວເນາະ. ນີ້ຈະແມ່ນໂຕກະໄນກັບໂຕຈ້ອນເນາະ. ສອງສາມລູກນີ້. ຊິໄປເບິ່ງໝາກອັນເດີເນາະ ໝາກລິນຈີ່ບໍ? ມີສອງຕົ້ນຢູ່ເທິງຫັ້ນ ຊິຂຶ້ນໄປເບິ່ງວ່າຈະມີຫອຍກິນຢູ່ບໍ່? ນີ້ແມ່ນມະເດື່ອເນາະ ຢູ່ເປະທາງໄປໆມາໆນີ້ເນາະ. ຕົ້ນນີ້ແມ່ນຕົ້ນທີສອງເນາະ ຫຼົ່ນໝົດລະ ໃກ້ຊິໝົດລະເນາະ ບໍ່ຫຼາຍເນາະ. ເບິ່ງນີ້ກະອາດຈະແມ່ນໂຕກະຫໍດັນມາເນາະ ຫອຍກິນນີ້ ຍັງໃໝ່ໆຫັ້ນເລີຍ. ນີ້ກິນແຕ່ຕອນເຊົ້ານີ້ເລີຍ. ມີແຕ່ຫອຍກິນໜ້ອຍດຽວນີ້ເນາະ ອາດຈະແມ່ນແຕ່ໂຕດຽວ. ເອົາ ຊິຂຶ້ນໄປເບິ່ງໝາກລິນຈີ່ຫັ້ນເນາະ ວ່າຈະມີຫອຍກິນຢູ່ບໍ່? ຖ້າບໍ່ມີລະຊິລົງມາເຝົ້າແຕ່ມະເດື່ອນີ້ເນາະ ໃກ້ທາງນີ້ເນາະ. ຕົ້ນນີ້ເນາະ ມີແຕ່ຕົ້ນດຽວນີ້ທີ່ວ່າສຸກແລ້ວເນາະ. ກະສ່ອງສູງຢູ່ເດີ້. ບໍ່ເຫັນຫອຍກິນເລີຍ. ອາດຈະແມ່ນບໍ່ແຊດຊ້ຳບໍ່ ກໍເຮົາບໍ່ກິນ ບໍ່ມີຫອຍກິນເລີຍ. ທີ່ກັດໄປເຝົ້າມາເດືອນເນາະ ເບິ່ງນີ້ກໍບໍ່ມີຫອຍກິນເລີຍ. ຕົວນີ້ແມ່ນໂຕອັນເລີວະ ໃຜຮູ້ຄອມເມັນບອກເດີ ບໍ່ເຄີຍເຫັນເລີຍ ຄືໂຕຈະລະເຂ້ເລີຍ. ຍິງແຕ່ນີ້ໄປກະປະມານ 9 ແມັດ ຫຼືວ່າ 10 ແມັດນີ້ເນາະ ໃກ້ໆຫັ້ນເນາະ ຢູ່ໄກກໍບໍ່ເຫັນ. ເອົາ ລອງຕິດຕາມໄປຈົນຄັນວ່າມີກະຮອກເຂົ້າຢູ່ບໍ່. ພາຍຸນີ້ເຮົາຊິເຝົ້າສອງຕົ້ນເລີຍເດີ ແລ່ນໄປໆມາໆເລີຍ. ໄປເກັບມາ. ເກົ້າດັນ ມາກິນຕົ້ນຢູ່ເທິງພີ້ເນາະ ມາແຕ່ໂຕດຽວ. ໂອ້ ເນາະ ຕົ້ນຢູ່ລົ້ນເຮືອ ກິນຫຼາຍກວ່າເນາະ ແຕ່ວ່າບໍ່ເຫັນມາເລີຍ ກະຮອກນະ. ຊິໄປເຝົ້າປະມານ 4-5 ນາທີ ແຕ່ວ່າບໍ່ເຫັນກະຮອກເຂົ້າ ຊິເມືອແລ້ວເນາະ. 6 ໂມງນີ້ແຫຼະ ໃກ້ຊິຄ່ຳນີ້ແຫຼະ. ໃກ້ຊິຄ່ຳແລ້ວເນາະ ດຽວນີ້ກະ 6 ໂມງປາຍລະ 6 ໂມງເຄິ່ງລະ. ເມື່ອກີ້ນີ້ເຫັນແຕ່ໂຕດຽວມາເນາະ ໂຕໜຶ່ງຢູ່ລຸ່ມຫັ້ນນະ ແຕ່ວ່າເຫັນຂ້ອຍແລ່ນໜີອະ ຖ່າຍບໍ່ທັນ. ສຳຄັນເນາະ ບໍ່ເຫັນຈັກໂຕເຂົ້າເລີຍ. ວ່າຫອຍກິນກໍຫຼາຍຢູ່ນະ ໂຕຈ້ອນນັ້ນກໍບໍ່ເຫັນເລີຍ. ຫອຍກິນທີ່ວ່າເມື່ອກີ້ເບິ່ງຫັ້ນ ອາດຈະແມ່ນແຕ່ໂຕຈ້ອນຫັ້ນເນາະ ຍັງບໍ່ເຫັນເຂົ້າເລີຍ. ເດີ ຄືນນີ້ຖືວ່າໄດ້ແຕ່ກະຮອກໂຕດຽວເນາະ ໂຕນົກດ່າງນີ້ສອງໂຕ ນົກນີ້ສີ່ໂຕເນາະ ກະຮອກໂຕດຽວເນາະ ບໍ່ຮູ້ຊິວ່າແຫຼະ. ເອົາ ກຽມໂຕຊິກັບແລ້ວເນາະ ດຽວນີ້ກະຊິຮອດ 7 ໂມງແລ້ວເນາະ ໄວ້ເຈີກັນຄລິບຕໍ່ໄປເດີ. ໃຜທີ່ເຂົ້າມາ ຢ່າສູ່ລືມກົດຕິດຕາມ ກົດໄລຊ່ວຍແດ່ເນາະ ເພື່ອເປັນກຳລັງໃຈໃຫ້ເນາະ. ເອົາ ສ່ຳນີ້ເນາະ ຂໍຈົບຄລິບສ່ຳນີ້ເນາະ ໄວ້ເຈີກັນຄັ້ງຕໍ່ໄປເດີ.